ກ້ອຍເນື້ອເດີພີ່ນ້ອງ ໄດ້ລະວ່າ ຮຽບຮ້ອຍ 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 ກ້ອຍເນື້ອໝູ ສັນໝູ ໃຫ້ລູກສາວຢາກກິນກ້ອຍ ເຮັດໃຫ້ເພິ່ນເອົາເມືອກິນກ່ອນ ໃສ່ປາແດກຈັກໜ່ອຍ ຕຸລາເອີຍ ໃສ່ປາແດກນັ້ນນຳ ປາແດກອັນນັ້ນນະ ມັນແຊບ ແຕ່ເຮົານະມັນແຊບ ໃສ່ແກງຫັ້ນ ຄືບໍ່ສັ່ນກ່ອນປາແດກ ສັ່ນແລ້ວ ບໍ່ໃສ່ຫຼາຍດອກ ກ້ອຍອັນນີ້ມັນບໍ່ຢາກແຊບ ປາແດກອັນນີ້ໃສ່ກ້ອຍບໍ່ແຊບ ບໍ່ ໂອ້ ມື້ນີ້ສີສັນດີເນາະ. ລູກສາວກໍບໍ່ກິນໝາກພິກເດ້ ກໍຕ້ອງໄດ້ກ້ອຍໃຫ້ເພິ່ນຊະກ່ອນ ຈັ່ງແບ່ງໃຫ້ເພິ່ນ ແລ້ວກໍ ໃຫຍ່ຍັງກິນໝາກພິກບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ ເດັກນ້ອຍບ້ານເຮົາກິນຮອດແກງໜໍ່ໄມ້. ລູກຂະນ້ອຍບໍ່ກິນແກງໜໍ່ໄມ້ ແຕ່ຝຣັ່ງຫົວດຳ ຕຳໝາກແຕງ ຕຳໝາກຫຸ່ງ ກິນຢູ່ໜ້ອຍໜຶ່ງ. ມື້ນັ້ນຖາມວ່າຕຳໝາກແຕງນຳແມ່ເມືອ ເອົາເມືອກິນຢູ່ບໍ່? ແມ່ຕຳໃຫ້ໜ່ວຍໜຶ່ງ. ແຊບໜ້ອຍວ່າຊັ້ນ ແຊບ ໃສ່ບັກພິກໜ້ອຍໜຶ່ງ. ກ້ອຍຊີ້ນໝູເດີພໍ່ແມ່ພີ່ນ້ອງ ສັນໃນມັນນະ. ແຊບ ແຊບບໍ່ພໍ່ແມ່ພີ່ນ້ອງ ຍ່າງໃຫ້ເພິ່ນເບິ່ງ. ປີ້ງຊຳລາແລ້ວກໍມາກ້ອຍ. ອັນນີ້ເປັນອາຫານເກີດ ເກີດຄູ່ມື້ ອາຫານເກີດຂອງລູກສາວ ລູກສາວມັກ. ຊີມເບິ່ງກ່ອນ ສົມບານ ຈາງຈັກໜ້ອຍ ນ້ຳປາ ເອົາແປ້ງນົວຫັ້ນໃສ່ ແປ້ງນົວເມັດໆຫັ້ນນະ ນ້ຳປາໃສ່ກ່ອນ ຈາງ ເຮັດເຄັມຫຼາຍເດ້. ບໍ່ ມັນຈາງຢູ່ ແຄ່ນິດໆໜ້ອຍໆ. ເຮົາບໍ່ທັນໄດ້ໃສ່ບັກເຜັດ ເຮົາໃຫ້ລູກເຮົາກ່ອນ. ນ້ຳມັນໝາກຜັກບົວນີ້ ໃສ່ ແປ້ງນົວນີ້ກ່ອນໄໝ ໃສ່ ບໍ່ໃສ່ ໃສ່ແປ້ງນົວນີ້ນະ. ພໍແລ້ວ ຜັກບົວຫົວ ຜັກບົວແດງ ຫົວແດງໃສ່ ໃສ່ຕົວນີ້ກ່ອນ. ລູກສາວມັກຜັກບົວ ເລີຍໃສ່ຫຼາຍໆ. ມັກຜັກບົວເດີແມ່ ວ່າຊັ້ນ. ຜັກອັນນີ້ກໍໃສ່ ແຕ່ວ່າຊິໃສ່ອັນນີ້ກ່ອນ ມັນເພິ່ງກ່ອນ ເຫັນບໍ່ເຮີ້ຍ? ໃສ່ຫຍັງແດ່ລະ? ນີ້ເດ້ ເຄື່ອງກໍເດ້ ມັນບໍ່ໄດ້ໃສ່ຫຍັງຫຼາຍໆ. ເຂົ້າຂົ້ວ ໃນເຂົ້າຂົ້ວກໍໃສ່ແລ້ວ ພໍລະ ເຂົ້າຂົ້ວ. ແຊບແລ້ວກໍຊິແບ່ງໃຫ້ລູກ. ຊີມຫຼາຍເທື່ອພີ່ນ້ອງ ພີ່ນ້ອງກໍຊິລຳຄານ ຊີມນີ້ລະ ບໍ່ຢາກສົມເລີຍ. ປາດບັກນາວໃສ່ກ່ອນຈັກໜ້ອຍ. ນາວກໍນ້ຳຫຼາຍໆແລ້ວພີ່ນ້ອງ ບໍ່ໄດ້ນ້ອຍ ນ້ຳຫຼາຍຂະໜາດ. ຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງ FC ຊີວິດຄົນຢູ່ຕ່າງປະເທດ ວັນເສົາວັນອາທິດກະເຮັດຢູ່ເຮັດກິນໄວ້ໄປກິນການ ຕື່ນດຶກລຸກເຊົ້າ ໜຶ້ງເຂົ້າຕັກບາດ ທຸກມື້ແຫຼະພໍ່ແມ່ພີ່ນ້ອງ. ຢ່າມັນເຄັມນະລູກ ວ່າເຄັມ ຢ່າໄປຄົນໃສ່ຫຼາຍໄດ໋ ເຄັມເດ້. ເຈົ້ານີ້ມີແຕ່ວ່າຈາງໆ. ນີ້ ຜັກຫອມແພ້ວ ຜັກຫອມເປ. ໂອ້ໂຕ ມາກິນນຳກັນເດີລູກຫຼານເດີ. ກ້ອຍຊຳລາ ຄືກັນ ກ້ອຍຊຳລາ ເພື່ອນບ້ານຄືກັນ. ເຂົ້າຂົ້ວໃສ່ແລ້ວບໍ່? ແລ້ວ ພໍລະ ຊິຕັກໃຫ້ລູກກ່ອນ. ແລ້ວເຮົາຈະໃສ່ພິກຜົງ ນີ້ ກະປ າະນະ ເຄື່ອງ ຊີວິດການເປັນຢູ່ກໍບໍ່ມີຫຍັງດອກພໍ່ແມ່ ໝູ ໄກ່ ງົວ ປາ ກຸ້ງ ປ່ຽນໄປປ່ຽນມານະ ສະຫຼັບສັບປ່ຽນກັນນັ້ນແຫຼະພໍ່ແມ່ພີ່ນ້ອງ ກິນອັນມື້ອັນເກົ່າຫຼາຍກໍເບື່ອບໍ່ຢາກ. ນີ້ ໃຫ້ລູກກັບເມືອ. ອັນນີ້ແບ່ງໃຫ້ລູກສາວເດີນີ້. ນີ້ຊິໄປກິນການມື້ອື່ນ. ຕອນນັ້ນໃສ່ໝາກພິກ. ເຮີ້ຍ ຜົງມາໃສ່ກ່ອນ. ກິນໃນເຮືອນຢູ່ ບອກໃຫ້ລູກລະບໍ່ ຫຼືກິນປີ້ງບໍ່? ກິນປີ້ງ ກິນປີ້ງ. ໂອເຄ. ໂອ້ຍ ມື້ນີ້ແດດແຈ່ມເດີພໍ່ແມ່ພີ່ນ້ອງ ແດດດີໆ ອາກາດດີໆ ແຕ່ວ່າເຢັນໜ້ອຍໜຶ່ງ ສະໂນເບິດແລ້ວພໍ່ແມ່ພີ່ນ້ອງ ດອກໄມ້ດອກຕອກບານເບິດ ໃບໄມ້ໃບຕອກ ຄືຢູ່ບ້ານເຮົາ ຄືຍາມເດືອນ 4 ເດືອນ 5 ບ້ານເຮົາ. ແບ່ງໃຫ້ລູກເຈົ້າໜ້ອຍໜຶ່ງບໍ່? ໃສ່ມາກິນອັນນີ້. ແລ້ວແຕ່ ໜ້ອຍໜຶ່ງ ໃສ່ຖ້ວຍໃຫ້ລູກ. ພໍລະ ນີ້ເຮົາໄປກິນແຕ່ການຊື່ໆ. ກິນຄາບດຽວກໍພໍລະ ສອງຄາບແລ້ວກໍບໍ່ປານໃດແລ້ວເດ້. ເລື່ອງຄົນລະເລື່ອງເລີຍ. ໄປຄົນລະເລື່ອງແລ້ວບາດນີ້. ພີ່ນ້ອງກໍເປັນຄືກັນບໍ່? ເຖົ້າແກ່ມາແລ້ວເລືອກກິນຄືຂະນ້ອຍຢູ່ບໍ່? ແຕ່ຄາວຍັງນ້ອຍຍັງໜຸ່ມ ກິນບໍ່ເລືອກ ກິນບໍ່ເລືອກ ມັນຍັງຜ່ານບໍ່ໄດ້ ພີ່ນ້ອງ. Sorry ພີ່ນ້ອງ. ເຖົ້າແກ່ມາແລ້ວ ໂອ້ຍ. ເອົາໃສ່ຖົ່ວງອກມາຕຸ. ເອົາ ຢາກໃສ່ກໍໃສ່ເລີຍ. ເອົານີ້ຖົ່ວງອກເດີ. ຊິຖາມແມ່ນຫຍັງ ຜູ້ຄຸກ ຫົວໜ້າຄຸກ ຂະນ້ອຍເປັນຜູ້ຖ່າຍເດ້. ເດ້ ຖົ່ວງອກທີ່ວ່າກຸມື້ວານນີ້ນະ. ນີ້ເດ້. ມື້ເຊົ້ານີ້ນະ ເອົາໃສ່ລາບ. ຂະນ້ອຍມັກກິນໄດ໋ ໃສ່ລາບ ອັນລາບນີ້ ບາງເທື່ອກໍກິນກັບ. ກະກຳໜຶ່ງນະ ເມື່ອກ່ອນນີ້ ກະກຳໜຶ່ງ ກໍໄດ້ຫຼາຍ ຜັກຖົ່ວງອກກຳໜຶ່ງ ນີ້ ກໍອັນນີ້ຂອງພໍ່ກັບແມ່. ຈູ່ໆເຂົ້າມາເດ້ ພໍ່ແມ່ພີ່ນ້ອງ. ຂອງພໍ່ກັບແມ່ນະ ຕ້ອງໃສ່ຖົ່ວງອກ ໃສ່ ກ້ອຍເນື້ອ ຊີ້ນໝູ ຊີ້ນສັນມັນລະ ພໍ່ແມ່ພີ່ນ້ອງ. ພໍລະ. ມາປີ້ງແລ້ວກໍມາຊອຍ. ຂອງກ້ອຍຊຳລາ. ກ້ອຍຊຳລາ. ນີ້ກະປໍໜຶ່ງ ໄປກິນການໄດ້ ກະປໍໜຶ່ງ ຫຼາຍກວ່າບໍ່? ໄປກິນການ ຫຼາຍກໍໃຫ້ມັນໄດ້ສອງຄາບເລີຍ. ສອງກະເປາະວ່າຕິ. ໄປກິນການນີ້ແຫຼະ ມັນເຮັດຍາກມາກ ແລ້ວກໍບໍ່ຢາກເຮັດ ກໍພໍໄດ້ກິນ. ເມື່ອຍເດ້ພໍ່ແມ່ພີ່ນ້ອງ ມາແຕ່ການແລ້ວກໍເມື່ອຍ ບໍ່ມີ ມາແລ້ວກໍພັກຜ່ອນ ອາບນ້ຳອາບໃນ ກໍດື່ມນ້ຳຊາຮ້ອນໆ. ດຽວຄ່ຳລະຕິ ກໍເບິດເວລາລະ. ດື່ມນ້ຳ ດື່ມກາເຟຮ້ອນໆ ກໍນັ່ງພັກຜ່ອນ ເບິ່ງທີວີ ພໍ່ແມ່ພີ່ນ້ອງ. ທຳງານກະລາງເທື່ອກະ ໂອ້ຍ ເມື່ອຍ ເມື່ອຍນີ້ຊິນັ່ງກິນກາເຟຮ້ອນໆກ່ອນວ່າ. ນີ້ໆ ໃຫ້ຄົນລະກະເປາະກະເປາະໄວ້ກິນໄປການພີ່ນ້ອງ. ພີ່ນ້ອງຢູ່ເມືອງນອກກໍເປັນຄືຂະນ້ອຍບໍ່? ອັນນີ້ຂອງລູກສາວ ຊິເອົາມາກິນແນວ ກິນມື້ອື່ນ. ກະເປາະ ຄົນລະກະເປາະກະເປາະນີ້ ໃນຖ້ວຍນີ້ກໍເອົາໄວ້ໃຫ້ລູກສາວ ກໍຢ້ານໄປກິນປີ້ງບໍ່ທັນສຸກກ່ອນ. ຢູ່ເມືອງນອກກໍຫາກິນເຊົ້າຄ່ຳ ຄືພີ່ຄືນ້ອງແຫຼະ ຄືພໍ່ແມ່ພີ່ນ້ອງ FC ຄືກັນນັ້ນແຫຼະ. ຂະນ້ອຍກໍຄືກັນ FC ກໍຄືກັນ. 8 ນາທີ. ວ່າຊີວິດຈິງ ອັນນີ້ຄື ຊີວິດຈິງ. ຊີວິດຈິງຍິ່ງກວ່າລະຄອນ. ມາເດີພີ່ນ້ອງທາງຊຳເໜືອເດີ ມາກິນເຂົ້ານຳປ້ານຳລຸງ FC ລຸ້ນອາວຸໂສກໍຄືກັນ ເບິ່ງລູກເບິ່ງຫຼານກ້ອຍເນື້ອກ້ອຍຊີ້ນ. ມາຕະຫຼາດຕະການກໍນັ່ງເບິ່ງພັກຜ່ອນ ຢ່ອນອາລົມ. ຍາມລົມມາວິວໆ ກໍດື່ມກາເຟຮ້ອນໆ ນັ່ງຢູ່ໂຕະຢູ່ຕັ່ງກໍເບິ່ງທີວີໄປນຳ. ຕັກເຂົ້າຂົ້ວໄວ້ກ່ອນ. ເຂົ້າຂົ້ວກໍຂົ້ວຮ້ອນໆ ພໍ່ແມ່ພີ່ນ້ອງ ຫອມ. ພໍໄດ້ຖ່າຍໃຫ້ລູກໃຫ້ຫຼານເບິ່ງ ຍາດຕິພີ່ນ້ອງ FC ຫັ້ນແຫຼະ. ເຫັນໜ້າ ຊິເຫັນໜ້າເຫັນໜວດ. ຂະນ້ອຍຊິບໍ່ເຫັນ FC ດອກ FC ຊິເຫັນຂະນ້ອຍສອງເຖົ້ານີ້ແຫຼະ. ແຕ່ຄິດຮອດຄິດເຖິງກັນນັ້ນແຫຼະ ພໍ່ແມ່ພີ່ນ້ອງ. ເຮັດດີໆ ທຳດີໆ. ພໍລະ. ຫຼາຍ. ຫາຕິ 10 ນາທີລະ ເມື່ອຍແຂນລະ. ຈະບໍ່ຫຼັກມັນເດ້. ຕ້ອງໃສ່ຫຼັກ ມັນຈະບໍ່ປວດແຂນ. ຫຼັງກ່ອນ. ເອົາ ໂອເຄພີ່ນ້ອງ ໂອເຄເນາະພີ່ນ້ອງ ເຮັດແລ້ວກໍແລ້ວແລ້ວ ສາມກັບ ນີ້ກໍຂອງລູກສາວ ນີ້ກໍຂອງພໍ່ກັບແມ່ໄປການ ກິນໄປການສອງຄົນ. ໂອເຄພີ່ນ້ອງ ຢູ່ດີມີແຮງ ໃຫ້ໂຊກໃຫ້ໝານເດີພີ່ນ້ອງເດີ ຖືກເລກຫຼາຍໆ ແລ້ວມາຢາມແດ່ ບາຍ.